ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເຂົ້າຮ່ວມກອງປະຊຸມອົງການ FAO ພາກພື້ນອາຊີປາຊີຟິກ ຄັ້ງທີ 38 ທີ່ປະເທດບຣູໄນ ດາຣູຊາລາມ. ໃນລະຫວ່າງວັນທີ 22 ຫາ 24 ເມສາ 2026 ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມອົງການອາຫານ ແລະ ການກະເສດພາກພື້ນອາຊີປາຊີຟິກ ຄັ້ງທີ 38 ເຊິ່ງຈັດຂຶ້ນທີ່ປະເທດບຣູໄນ ດາຣູຊາລາມ ໂດຍມີຫົວໜ້າກົມກ່ຽວຂ້ອງປະກອບໃນຄະນະຄື ກົມແຜນການ ແລະ ການຮ່ວມມື, ກົມປູກຝັງ ແລະ ກົມສົ່ງເສີມກະສິກຳ ແລະ ສະຫະກອນເຂົ້າຮ່ວມ. ກອງປະຊຸມດັ່ງກ່າວປະກອບມີບັນດາລັດຖະມົນຕີ, ຮອງລັດຖະມົນຕີ ແລະ ຜູ້ຕາງໜ້າຈາກປະເທດສະມາຊິກທັງໝົດ 46 ປະເທດ, ເລຂາທິການອົງການອາຫານ ແລະ ການກະເສດ, ຕາງໜ້າອົງການອາຫານ ແລະ ການກະເສດຂອງແຕ່ລະປະເທດ ແລະ ຄູ່ຮ່ວມພັດທະນາຕ່າງໆເຂົ້າຮ່ວມ. ກອງປະຊຸມ APRC 38 ແມ່ນຈັດຂຶ້ນທຸກໆ 2 ປີ ພາຍໃຕ້ກົນໄກການດຳເນີນຂອງອົງການ FAO ເຊິ່ງເປີດໂອກາດໃຫ້ບັນດາປະເທດສະມາຊິກໄດ້ເຂົ້າຮ່ວມປຶກສາຫາລືຂັ້ນນະໂຍບາຍ ກັບບັນດາຜູ້ຕາງໜ້າອົງການສະຫະປະຊາຊາດ, ຄູ່ຮ່ວມພັດທະນາ ແລະ ບັນດາຜູ້ມີສ່ວນຮ່ວມທີ່ຕິດພັນກັບຂົງເຂດການຄຸ້ມຄອງລະບົບສະບຽງອາຫານ. ກອງປະຊຸມຄັ້ງນີ້ປະກອບມີກອງປະຊຸມລະດັບລັດຖະມົນຕີ, ກອງປະຊຸມເຈົ້າໜ້າທີ່ອາວຸໂສ ແລະ ກອງປະຊຸມປິ່ນອ້ອມ. ໃນກອງປະຊຸມດັ່ງກ່າວ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວມີຄຳເຫັນກ່ຽວກັບການຂັບເຄື່ອນການປ່ຽນແປງລະບົບອາຫານຂອງ ສປປ ລາວ ໂດຍອີງໃສ່ນະໂຍບາຍແຫ່ງຊາດ ແລະ ຂອບການຄຸ້ມຄອງແບບປະສົມປະສານ, ໂດຍອີງໃສ່ຫົກແນວທາງນະໂຍບາຍທີ່ ສປປ ລາວ ກຳລັງຈັດຕັ້ງປະຕິບັດຄື ຄວາມສອດຄ່ອງຂອງນະໂຍບາຍໂດຍຜ່ານຍຸດທະສາດພັດທະນາກະສິກຳ ແລະ ແຜນດຳເນີນງານລະບົບອາຫານແຫ່ງຊາດ ປີ 2025 ຫາ 2030, ການເສີມສ້າງຄວາມທົນທານຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ ເຂົ້າໃນການວາງແຜນ ແລະ ການລົງທຶນ, ລວມທັງການສະໜັບສະໜູນຈາກ FAO ຜ່ານໂຄງການພັດທະນາລະບົບການປັບປຸງສະພາບດິນຟ້າອາກາດສຳລັບກະສິກຳ, ການເຊື່ອມສານຜະລິດຕະພັນກະສິກຳແບບຄົບວົງຈອນ, ພ້ອມທັງການຊອກຫາແຫຼ່ງຊື້ຂາຍສິນຄ້າກະສິກຳ ໂດຍເນັ້ນໃສ່ເຂດຕາມແນວທາງລົດໄຟລາວ-ຈີນ, ການເຂົ້າເຖິງໂພຊະນາການໂດຍການຊຸກຍູ້ກະສິກຳທີ່ມີຄວາມຫຼາກຫຼາຍ, ການຄຸ້ມຄອງຕະຫຼາດ ແລະ ມາດຕະຖານສິນຄ້າ ເພື່ອຮັບປະກັນການຜະລິດສິນຄ້າກະສິກຳແບບຍືນຍົງ ແລະ ການເຊື່ອມໂຍງນະໂຍບາຍດ້ານພະລັງງານ ແລະ ລະບົບອາຫານ ເພື່ອຫຼຸດຜ່ອນການເພິ່ງພາການນຳເຂົ້ານ້ຳມັນເຊື້ອໄຟ. ກອງປະຊຸມຄັ້ງນີ້ໄດ້ຮັບຮອງໃຫ້ ສປປ ລາວ ເປັນເຈົ້າພາບໃນການຈັດກອງປະຊຸມອົງການອາຫານ ແລະ ການກະເສດພາກພື້ນອາຊີປາຊີຟິກ ຄັ້ງທີ 39 ໃນປີ 2028.